ຕີເກີໃຫ້ມັນເປື່ອຍ ແລ້ວກໍເຮົາຈະເອົາຜັກກຸ້ມລົງ. ກະວິທີເຮັດສົ້ມຜັກອັນນີ້ກໍງ່າຍທີ່ສຸດເລີຍທຸກຄົນເອີຍ. ປະມານ 5 ມື້ກິນໄດ້ເລີຍທຸກຄົນເອີຍນະ ປະມານ 5 ມື້ 5 ມື້ກິນໄດ້. ຫຼັງຈາກເຮົາມາແຕ່ເອົາຜັກກຸ້ມແລ້ວ ກະເຮັດເມນູຕຳໝາກຫຸ່ງ ກ້ອຍກຸ້ງທຸກຄົນເອີຍ ກ້ອຍກຸ້ງນ້ຳເຊ. ສະບາຍດີທຸກຄົນ ມື້ນີ້ບ່າວຕົງສີກະຊິພາທຸກຄົນຍ່າງເລາະສາຍເຊບັງເຫງ. ກະມື້ນີ້ເຮົາກະຊິໄປເກັບຜັກນະ ກະຄືຜັກກຸ້ມທຸກຄົນເອີຍນະ ແຕ່ວ່າພາສາໄທນີ້ບ່າວຕົງສີກະມີຮູ້ວ່າເປັນຜັກເລີນະ ມັນເກີດຕາມທຳມະຊາດ. ມື້ນີ້ເຮົາຊິໄປເອົາມາໃຫ້ທຸກຄົນເບິ່ງວ່າ ການເຮັດກິນຂອງຜັກກຸ້ມນີ້ກະມີຫຼາຍແບບທຸກຄົນເອີຍນະ ເຮົາໄປເບິ່ງນຳກັນ. ມື້ນີ້ເຮົາຈະເລາະເກັບຕາມສາຍເຊບັງເຫງທຸກຄົນເອີຍ. ໂອ້ ທຸກຄົນເອີຍ ນີ້ ອັນນີ້ຄືຊາວບ້ານເພິ່ນຖາງໄຮ່ນະທຸກຄົນນະ ເຮົາໄປເບິ່ງນຳກັນ. ເຮົາໄປມື້ນີ້ກໍໄປກັບແມ່ລູນີ ເຮົາໄປສອງຄົນນະທຸກຄົນ. ສຽງຊາວບ້ານເພິ່ນຕັດໄມ້ນະ ຕັດໄມ້ໃຫຍ່ ເພິ່ນຖາງໄຮ່ປູກເຂົ້າທຸກຄົນເອີຍນະ. ເພາະວ່າຢູ່ເຂດນີ້ກະບາງຄອບຄົວກະບໍ່ມີໄຮ່ບໍ່ມີນາ ບໍ່ມີນາທຸກຄົນເອີຍ ມີແຕ່ໄຮ່ນະ. ເຮົາໄປເບິ່ງນຳກັນທຸກຄົນ. ອ້າວ ເຮົາຍ່າງມານີ້ກະໃກ້ຊິຮອດເຊບັງເຫງແລ້ວນະທຸກຄົນ. ນີ້ຊາວບ້ານເພິ່ນເຮັດໂຮ ປູກຢາສູບ ປູກໝາກສາລີນະ ໝາກເຜັດ ຫຼາຍຢ່າງເພິ່ນປູກນີ້. ໄປເອົາທາງເລີຜັກກຸ້ມມາ. ຜັກນາງເລີດນີ້ຫຼາຍອີ່ຫຼີທຸກຄົນເອີຍ ຜັກນາງເລີດນີ້ ປາດໂທ້ນະ ນີ້ ອັນນີ້ຄືຍອດໃບໄຂ່ທຸກຄົນນີ້ ອັນນີ້ຍອດໃບໄຂ່ ເໝາະກັບການເຮົາຄັ້ນປາດິບ ຊອຍຈຸປານີ້ທຸກຄົນເອີຍ ຄັ້ນນີ້ຄັກເລີຍນີ້ ດັບກິ່ນຄາວໄດ້ດີນີ້. ອັນນີ້ຄືໃບໄຂ່ນະ. ມັນກຳລັງເລີ່ມອອກທຸກຄົນເອີຍ ຜັກກຸ້ມນີ້ໄດ໋ ນີ້ ອັນນີ້ຜັກກຸ້ມທຸກຄົນນີ້. ອໍ ຍັງກຳລັງອອກທຸກຄົນເອີຍນະ. ອັນນີ້ຄືເດືອນ 4 ລາວເດ້ທຸກຄົນເອີຍ ຜັກກຸ້ມກະບາງອັນກໍອອກບໍ່ຫຼາຍນະທຸກຄົນ. ເດ້ ມັນມີໂຕຍອດໃຫຍ່ກໍມີ ຍອດນ້ອຍກໍມີທຸກຄົນເອີຍນະ. ອັນນີ້ຄືຜັກກຸ້ມ ພາສາຊົນເຜົ່າບລູເຮົາເອີ້ນວ່າປູນນະ ພາສາລາວເອີ້ນວ່າຜັກກຸ້ມ ພາສາໄທນີ້ບ່າວທອງສີກໍບໍ່ຮູ້ຈັກທຸກຄົນເອີຍ ໄມ່ຮູ້ວ່າເຂົາຮຽກວ່າອະໄລນະ ຜັກກຸ້ມ. ມັນກຳລັງອອກທຸກຄົນ ແມ່ນໝົດແລ້ວ ຜັກກຸ້ມແລ້ວນີ້ທຸກຄົນເອີຍນະ ນີ້ແມ່ນໝົດແລ້ວນີ້ ນີ້ ອັນນີ້ຄືຜັກກຸ້ມແລ້ວນີ້. ນີ້ຫຼາຍນະທຸກຄົນເອີຍ ເກີດຕາມທຳມະຊາດ ຜັກກຸ້ມ ຢ່າເອົາເປັນເປົາກໍໄດ້ນະທຸກຄົນເອີຍນະ. ແຖວເຂດບ້ານນາພະບັງນີ້ຫຼາຍທຸກຄົນ ຜັກກຸ້ມ ປະເພດຜັກກຸ້ມນີ້ ໃບໄຂ່ ໃບໄຂ່ນີ້ເໝາະກັບເອົາເລື່ອງຊອຍຈ້ຳປາທຸກຄົນເອີຍ. ຜັກກຸ້ມນີ້ກະຕົ້ມຈ້ຳແຈ່ວກໍແຊບທຸກຄົນເອີຍ ຜັກກຸ້ມນີ້ນະ. ຖ້າວ່າຕົ້ມບໍ່ເປັນນີ້ກະມັນຊິຂົມເດ້ທຸກຄົນເອີຍນະ. ຄ້າຍໆກັບເຮົາຕົ້ມຂີ້ເຫຼັກທຸກຄົນເອີຍ ຖ້າວ່າເຮົາມີຈັກນີ້ກະ ບ່າວທອງສີຍັງບໍ່ເຄີຍ ເຄີຍຕົ້ມຢູ່ທຸກຄົນເອີຍ ແຕ່ວ່າຍັງຂົມນະ. ເຄີຍເຫັນແຕ່ແມ່ບ່າວທອງສີຕົ້ມໃຫ້ ຫຼືວ່າແມ່ຕົ້ມໃຫ້ກິນທຸກຄົນເອີຍ. ນີ້ກະຍາມຊ່ວງເດືອນ 4 ເດືອນ 5 ທຸກຄົນເອີຍ ເລີ່ມແດດແລ້ວເຂດນີ້ກະທຸກຄົນເອີຍ. ແຕ່ເກົ່ານີ້ ໂອ້ຍ ຝົນອຸຍຕະຫຼອດທຸກຄົນນະ. ແດດແລ້ວ ແດດແລ້ວນີ້ທຸກຄົນເອີຍ ເໝາະກັບການຫາປາ ຫາກິນປາຕາມສາຍເຊບັງເຫງນະທຸກຄົນ. ນ້ອງໆເພິ່ນມາແຕ່ອາບນ້ຳທຸກຄົນນະ ອາບນ້ຳຊາຍເຊບັງເຫງ. ຊາວບ້ານເພິ່ນປູກຢາສູບເຕັມທຸກຄົນເດ້ນະ ປູກປະຕາມທຳມະຊາດເດ້ທຸກຄົນເດ້. ອັນນີ້ເດ້ ບັດຮອດຍາມມາເກັບກ່ຽວແລ້ວກະມາເກັບນະ ເພາະວ່າມີແຕ່ເຮົາເບິ່ງ ຢ້ານແຕ່ວ່າຫຍ້ານີ້ໃຫຍ່ໆມາຊື່ ເຮົາກໍຊິເອົາໄປທຳມະດາເດ້ ເລີ່ມໃຫຍ່ເດ້. ອັນນີ້ຄືໃບຢາສູບທຸກຄົນ ໃບຫືດນະ ພາສາຊົນເຜົ່າບລູເອີ້ນວ່າຫືດນະ. ອັນນີ້ຄືຢາສູບ ມີເພິ່ນປູກ ໂອ້ ແມ່ນໝົດລະ ມີແຕ່ໂຮຊາວບ້ານໝົດເລີຍທຸກຄົນ. ປີແຕ່ເກົ່າ ບ່າວທອງສີມາຫາປາໜອງນີ້ທຸກຄົນ ຫຼາຍຂະໜາດນະ. ອັນນີ້ເປັນປາທີ່ວ່າຕາມທຳມະຊາດທຸກຄົນເອີຍນະ ເພາະວ່າຍາມຝົນຕົກ ຫຼືວ່າປາມັນຂຶ້ນມາຈາກສາຍເຊບັງເຫງທຸກຄົນ. ຕອນນີ້ແຫ້ງແລ້ວນະ ຊາວບ້ານເພິ່ນເອົາປາມາເລີຍທຸກຄົນ. ເອົາ ທຸກຄົນ ຫຼັງຈາກທີ່ເຮົາໄດ້ຜັກກຸ້ມແລ້ວ ເຮົາກໍຊິຍ່າງເລາະກັບເມືອບ້ານທຸກຄົນເອີຍນະ ເມືອເຮັດກິນຢູ່ບ້ານ. ບາງກົກມັນສູງ ເຮົາເລີຍຕັດເອົາ. ເດ້ ໄດ້ຫຼາຍເຕີບແລ້ວທຸກຄົນເອີຍນະ. ນີ້ ຜັກກຸ້ມໝົດແລ້ວນີ້ ເຮົາເກັບມາປະມານຢູ່ຊົ່ວໂມງໜຶ່ງ. ຜັກກຸ້ມນີ້ກະເປັນຊ່ວງເດືອນ 3 ເດືອນ 4 ນະທຸກຄົນ ເຮົາຍັງໄດ້ກິນນະ. ມັນຈະອອກ ຖ້າວ່າວິດເດືອນ 5 ເດືອນ 6 ຂຶ້ນໄປ ມັນກະຈະແກ່ໝົດທຸກຄົນເອີຍນະ. ເດ້ທຸກຄົນ ເຮົາຈະຕົ້ມແດ່ນະ ແລ້ວກະເຮັດສົ້ມຜັກນະທຸກຄົນເອີຍ. ນີ້ເຮັດສົ້ມຜັກ ເຮົາບໍ່ໄດ້ຕຳນະ ຜັກກຸ້ມນີ້ ເຮົາມີແຕ່ປະສົມນ້ຳເກືອ ລ້າງແລ້ວກະປະສົມນ້ຳເກືອທຸກຄົນເອີຍ. ຖືວ່າງ່າຍເຮັດສົ້ມຜັກຕົວນີ້ນະ. ມັນກະໄດ້ ມັນກະອັນນັ້ນ ເຮົາຈະລ້າງ ເຮົາຈະລ້າງ ສົມນ້ຳເກືອເອົາ. ເຮົາຈະປະສົມນ້ຳເກືອເດີທຸກຄົນນະ ເອົາເກືອໃສ່ປະມານສອງໂບ່ງ ໂບ່ງໜຶ່ງສອງໂບ່ງກະໄດ້ ພໍ ສ່ຳນັ້ນກະພໍເນາະ. ໃສ່ອີກ ເຮົາຈະຕີເກືອໃຫ້ມັນເປື່ອຍ ແລ້ວກະເຮົາຈະເອົາຜັກກຸ້ມລົງ. ກະວິທີເຮັດສົ້ມຜັກອັນນີ້ກະງ່າຍທີ່ສຸດເລີຍທຸກຄົນນະ. ຫຼັງຈາກເຮົາປະສົມນ້ຳເກືອແລ້ວ ເຮົາກະເອົາຜັກກຸ້ມລົງມາແຊ່ແບບນີ້ເລີຍທຸກຄົນເອີຍນະ. ປະມານ 5 ມື້ກິນໄດ້ເລີຍທຸກຄົນເອີຍນະ ປະມານ 5 ມື້ 5 ມື້ກິນໄດ້. ຫຼັງຈາກເຮົາມາແຕ່ເອົາຜັກກຸ້ມແລ້ວກະເຮັດເມນູຕຳໝາກຫຸ່ງ ກ້ອຍກຸ້ງທຸກຄົນເອີຍ ກ້ອຍກຸ້ງນ້ຳເຊບັງເຫງນະ. ມາອີກທີທຸກຄົນ ມາ ກ້ອຍກຸ້ງ ກ້ອຍກຸ້ງຕຳໝາກຫຸ່ງ. ກຸ້ງນ້ຳເຊ ກຸ້ງນ້ຳເຊທຸກຄົນນີ້. ຮ້ອນທຸກຄົນເອີຍ. ຂົ້າມາເອົາຜັກກຸ້ມ ກະເຮັດຜັກກຸ້ມໃຫ້ທຸກຄົນເບິ່ງ ແລ້ວກະໄປເອົາຕຳຫຸ່ງມາ ເອົາຫຸ່ງມາຕຳ ທຸກຄົນນະ ນະ. ກໍຍັງບໍ່ມີໂອກາດເຂົ້າໄປນອນປ່າຫາກິນຄືເກົ່າທຸກຄົນນະ. ກໍເນື່ອງຈາກວ່າຍັງຄາເວະຢູ່ທຸກຄົນເດີນະ. ຊ່ວງນີ້ກໍເປັນຊ່ວງທີ່ວ່າແດດທຸກຄົນເດີ.